ລົດບັນທຸກນັກທ່ອງທ່ຽວທີ່ກຳລັງເດີນທາງໄປຕາດກວາງຊີ ໄດ້ເກີດອຸບັດຕິເຫດທີ່ຂົວແຫ່ງໜຶ່ງ ໄດ້ກາຍເປັນຂ່າວທີ່ສັງຄົມໃຫ້ຄວາມສົນໃຈ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນທີ່ແຂວງຫຼວງພະບາງ, ກໍຄືລົດບັນທຸກນັກທ່ອງທ່ຽວເດີນທາງໄປຕາດກວາງຊີ ໄດ້ເກີດອຸບັດຕິເຫດຢູ່ທີ່ຂົວແຫ່ງໜຶ່ງເນາະ, ເຊິ່ງວ່າໄດ້ກາຍເປັນຂ່າວທີ່ສັງຄົມໃຫ້ຄວາມສົນໃຈ ເພາະຖືວ່າເປັນແຫຼ່ງທ່ອງທ່ຽວທີ່ສຳຄັນຂອງເມືອງຫຼວງພະບາງ. ຄືເຫດການນີ້ເກີດຂຶ້ນເນາະ ໃນມື້ວານນີ້ເນາະ, ກໍຄືກາຍເປັນຂ່າວທີ່ຫຼາຍຄົນໃຫ້ຄວາມສົນໃຈເນາະ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບນຳກັນກ່ອນ. ປາ ທໍ່ນ້ຳມັນກໍແຕກ ນ້ຳມັນນະ ຖັງນ້ຳມັນນະນີ້ ໂອ້ ແນບອອກເລີຍ. ນີ້ຄ່ອຍໄປເດີກະບໍ່ນະ ແນບສະອອກມາເລີຍ. ສະດືຂາດ ໂຕສະແລກຂາດໝົດ. ອໍ ຫົວໜ້າເອີຍ ນີ້ລຸງພັນເຂົ້າແຈ້ງໄປບໍ່ໄດ້ເດີ ໄດ້ນອນພີ້ແລ້ວນີ້ ດຽວນີ້ເຮັດແນວໃດດຽວນີ້ ເງິ້ງໝົດ. ມັນບິດນີ້ເມື່ອກີ້ນີ້ນະ ລົດໃຫຍ່ ຕິດເປັນແຖວແລ້ວ. ໂອ້ຍ ໄປໂລດ ເອີ ໄປໂລດ ຄ່ອຍໆໄປ. ຄັບ ແນວນີ້ ລົດຊິໄປໄດ້ຢູ່ບໍ່? ເອົ້າ ດຽວນີ້ຕອນ 8 ໂມງເດີ ລົດໃຫຍ່ໄປບໍ່ໄດ້ແລ້ວ ມີແຕ່ລົດຈັກໄປເດີ. ແລະ ທີ່ຜ່ານໄປກໍຄືຄລິບຕົ້ນເລື່ອງເນາະ ທີ່ເຮັດໃຫ້ເຫດການດັ່ງກ່າວມັນດັງຂຶ້ນມາ ແລ້ວກໍສັງຄົມໃຫ້ຄວາມສົນໃຈຄ່ອນຂ້າງທີ່ຈະຫຼາຍເນາະ. ກໍຄືເຫດການທີ່ເກີດຂຶ້ນໃນວັນທີ 10 ມີນາ ປີ 2025 ປະຊາຊົນໄດ້ສ່ອງແສງວ່າຂົວທີ 2 ເນາະ ຂົວເຫຼັກທາງໄປຕາດກວາງຊີ ໄດ້ເປ່ເພ ແລ້ວກໍສ້າງຄວາມລຳບາກອັນຕະລາຍໃຫ້ແກ່ຜູ້ສັນຈອນໄປມາ ລວມທັງນັກທ່ອງທ່ຽວທັງພາຍໃນ ແລະ ກໍຕ່າງປະເທດ, ເຊິ່ງລົດຕູ້ບໍລິການນັກທ່ອງທ່ຽວທີ່ໄດ້ຮັບຄວາມເສຍຫາຍເນາະ ກໍຄືຢາງແຕກແໜບຫັກ ແລະ ກໍຊ່ວງລ່າງເປ່ເພ ເພາະວ່າເຫຼັກແຜ່ນພື້ນມັນງໍຂຶ້ນ ແລະ ກໍຕຳກັບຊ່ວງລ່າງຂອງລົດຕູ້ ເຮັດໃຫ້ເກີດຄວາມເສຍຫາຍຢ່າງແຮງເນາະ. ຂໍ້ມູນເບື້ອງຕົ້ນໄດ້ຮູ້ວ່າເນາະ ຂົວດັ່ງກ່າວຢູ່ເຂດບ້ານນາໂພ ເມືອງຫຼວງພະບາງ ແຂວງຫຼວງພະບາງ ເຊິ່ງເປັນເສັ້ນທາງສາຍຫຼັກຈາກຕົວເມືອງຫຼວງພະບາງໄປຕາດກວາງຊີ ເຊິ່ງເປັນແຫຼ່ງທ່ອງທ່ຽວສຳຄັນຂອງເມືອງຫຼວງພະບາງ. ສະພາບຂົວເນາະ ແມ່ນເປັນຂົວເຫຼັກແບບດັ້ງເດີມ ແບບເກົ່າໆ ທີ່ເຮົາເຫັນທົ່ວໄປໃນ ສປປ ລາວ ເຊິ່ງອາຍຸການໃຊ້ງານກໍໜ້າຈະຫຼາຍສິບປີມາແລ້ວ. ປັດຈຸບັນຂົວແມ່ນໄດ້ເປ່ເພໜັກ ແລະ ກໍໂຄງສ້າງຜິດປົກກະຕິ ແຜ່ນພື້ນເນາະ ບໍ່ເຊື່ອມຈອດກັນ, ມີບາງສ່ວນມັນກໍຫຼຸດອອກມາແລ້ວ, ແຕ່ວ່າຂົວນີ້ຍັງໃຊ້ສັນຈອນໄປມາປົກກະຕິ ທັງທີ່ປະຊາຊົນໃນພື້ນທີ່ ແລະ ກະນັກທ່ອງທ່ຽວ. ດັ່ງນັ້ນເນາະ ຈຶ່ງຢາກວິງວອນໃຫ້ພາກສ່ວນທີ່ກ່ຽວຂ້ອງໃຫ້ຄວາມສຳຄັນ ແລະ ກະແກ້ໄຂຢ່າງຮີບດ່ວນ, ເພາະວ່າເປັນເສັ້ນທາງທີ່ສຳຄັນ ຊ່ວຍອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວເດີນທາງໄປຕາດກວາງຊີ ເຊິ່ງເປັນບ່ອນສ້າງລາຍໄດ້ໃຫ້ກັບເມືອງຫຼວງພະບາງ ກໍຄື ສປປ ລາວເນາະ, ກໍຄືເສັ້ນທາງຈາກເມືອງຫຼວງພະບາງຈະເດີນທາງໄປທີ່ຕາດກວາງຊີ ເຊິ່ງເປັນແຫຼ່ງທ່ອງທ່ຽວທີ່ສຳຄັນຂອງເມືອງຫຼວງພະບາງ, ເປັນບ່ອນສ້າງລາຍໄດ້ໃຫ້ກັບປະຊາຊົນໃນພື້ນທີ່ ແລະ ກໍເປັນບ່ອນສ້າງລາຍໄດ້ໃຫ້ກັບເມືອງຫຼວງພະບາງ ກໍຄື ສປປ ລາວຂອງເຮົານັ້ນເອງເນາະ. ຫຼັງຈາກທີ່ວ່າຄລິບໂຕນີ້ເນາະ ໄດ້ລົງໄປໃນໂລກໂຊຊຽວ, ຫຼາຍຄົນກໍແຊ, ຫຼາຍຄົນກໍໄດ້ເຫັນນຳກັນເນາະ, ກໍຄືໄດ້ກາຍເປັນທີ່ສົນໃຈທັນທີ ເພາະວ່າມັນເປັນເສັ້ນທາງທີ່ສຳຄັນໃນເລື່ອງຂອງການທ່ອງທ່ຽວ. ເພຈຂ່າວຕ່າງໆໃນ ສປປ ລາວ ກໍມີການນຳສະເໜີຂ່າວນີ້ຢ່າງຕໍ່ເນື່ອງ ເພາະວ່າໃຜກໍໃຫ້ຄວາມສົນໃຈ ແລະ ກໍມີການນຳສະເໜີຂ່າວນີ້ລົງໃນແຟນເພຈຂອງຕົນເອງ ເຮັດໃຫ້ຜູ້ຄົນເຫັນຈຳນວນຫຼາຍເນາະ. ຄົນທົ່ວໄປກໍເຂົ້າມາສະແດງຄວາມຄິດຄວາມເຫັນຈຳນວນຫຼາຍເຊັ່ນດຽວກັນ. ບາງຄົນກໍຢາກໃຫ້ມີການປົວແປງເສັ້ນທາງນີ້ໃຫ້ມັນດີຂຶ້ນ ເພາະວ່າມັນເປັນເສັ້ນທາງສຳຄັນໃນເລື່ອງຂອງການທ່ອງທ່ຽວ. ບາງຄົນກໍບອກວ່າຢາກໃຫ້ແປງຂົວໃຫ້ມັນດີໆ ເພາະວ່າຊາວບ້ານທີ່ຢູ່ໃນພື້ນທີ່ກໍໃຊ້ທ່ຽວໄປທ່ຽວມາເຊັ່ນດຽວກັນ, ລວມທັງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ນີ້ຖືວ່າໂຊກດີ ຍັງບໍ່ມີຜູ້ບາດເຈັບຈາກເຫດການດັ່ງກ່າວ, ເຊິ່ງວ່າມີແຕ່ລົດຕູ້ທີ່ວ່າໄດ້ຮັບຜົນກະທົບເນາະ, ເຊິ່ງວ່າໄດ້ຮັບຜົນກະທົບໃນສ່ວນຂອງຊ່ວງລ່າງເນາະ ທີ່ວ່າແໜບຫັກ ແລະ ກະຢາງແຕກ ແລະ ກະໄດ້ຮັບຜົນກະທົບໃນສ່ວນຂອງຖັງນ້ຳມັນເນາະ. ມັນກະຍັງໂຊກດີເນາະ ຖ້າວ່ານັກທ່ອງທ່ຽວເກີດ ຄັນວ່າມັນສົ່ງຮ້າຍເນາະ ນັກທ່ອງທ່ຽວເກີດບາດເຈັບຈາກເຫດການດັ່ງກ່າວນີ້ ກໍຈະກາຍເປັນຂ່າວດັງອີກ ແລະ ກໍຈະສ້າງຜົນກະທົບໃຫ້ກັບພາບລັກການທ່ອງທ່ຽວຂອງເມືອງຫຼວງພະບາງ. ແຕ່ວ່ານີ້ມັນເກີດແຕ່ກັບລົດຕູ້ຢ່າງດຽວ ບໍ່ໄດ້ເກີດແບບພິກຄວ່ຳ ບໍ່ໄດ້ເກີດແບບຕົກຂົວແບບນີ້ເນາະ. ຄັນວ່າເກີດແບບວ່ານັກທ່ອງທ່ຽວໄດ້ຮັບບາດເຈັບນີ້ ໜ້າຈະເປັນຂ່າວດັງອີກເທື່ອໜຶ່ງເນາະ. ເຫັນຂ່າວອອກມາວ່າໄດ້ມີການແກ້ໄຂສ້ອມແປງແລ້ວເນາະ ເຊິ່ງວ່າມີຫຼາຍແຟນເພຈນຳສະເໜີໄປ ແຕ່ຕາມທີ່ເຊັກເບິ່ງຕົວຈິງກໍຄືມີການແກ້ໄຂຊົ່ວຄາວເທົ່ານັ້ນ ບໍ່ແມ່ນການແກ້ໄຂທີ່ຖາວອນເນາະ ກໍຄືແກ້ໄຂຊົ່ວຄາວໃຫ້ສາມາດເດີນຜ່ານໄປມາໄດ້ ແຕ່ກໍຍັງມີຄວາມສ່ຽງສູງທີ່ຈະເກີດອຸບັດຕິເຫດຊ້ຳເດີມເນາະ ເພາະວ່າຂົວນະມັນເປ່ເພໄປແລ້ວ ເຊິ່ງວ່າມັນເປັນຂົວເຫຼັກ ຖ້າວ່າຈະເອົາໃຫ້ດີກໍຕ້ອງມີການໄປຈອດໄປຫຍັງຄືນ ໄປເຊື່ອມໃຫ້ມັນແໜ້ນ ໃຫ້ມັນຈອດກັນດີເນາະ. ແຕ່ວ່າອັນນີ້ກໍຄືມີການປົວແປງພໍໃຫ້ລົດຂ້າມໄປໄດ້ຊື່ໆ ແຕ່ສຸດທ້າຍແລ້ວມັນກໍເປ່ເພຄືເກົ່າເນາະ ແລ້ວກໍມີຄວາມສ່ຽງສູງທີ່ຈະເກີດອຸບັດຕິເຫດໜັກກວ່າເກົ່າ. ຄາດວ່າເນາະ ຍັງຢູ່ໃນຊ່ວງຂອງການພິຈາລະນາ ແລ້ວກໍຈະສ້ອມແປງ ຫຼືວ່າຈະສ້າງຂົວໃໝ່ ໂຕນີ້ກໍຕ້ອງເບິ່ງງົບປະມານອີກເນາະ ກໍຄືຕ້ອງໃຊ້ເວລາດົນສົມຄວນ. ທີ່ຈິງມັນບໍ່ສະເພາະແຕ່ຂົວເນາະ ທີ່ວ່າເປ່ເພ ສຳລັບເສັ້ນທາງເດີນທາງໄປຕາດກວາງຊີເນາະ ກໍຄືເສັ້ນທາງທົ່ວໄປກໍມີຂຸມມີບໍ່ຄ່ອນຂ້າງທີ່ຈະຫຼາຍ ບໍ່ຕ່າງກັນເນາະ ກໍຄືເປ່ເພພໍໆກັນ. ຫຼາຍຄັ້ງທີ່ວ່ານັກທ່ອງທ່ຽວຕ່າງຊາດໄດ້ເກີດອຸບັດຕິເຫດຈົນກາຍເປັນຂ່າວໂດ່ງດັງ ເພາະວ່າເສັ້ນທາງມັນເປ່ເພ ແລ້ວກໍມີຂຸມມີບໍ່ ໂດຍສະເພາະນັກທ່ອງທ່ຽວຈາກຕ່າງປະເທດທີ່ຂັບລົດຈັກ ຫຼືວ່າລົດມໍໄຊ ເພາະວ່າເຂົາເຈົ້າອາດຈະບໍ່ຄຸ້ນເຄີຍກັບເສັ້ນທາງ ແລະກໍບໍ່ຄຸ້ນເຄີຍກັບການຂັບລົດມໍໄຊ ແຕ່ວ່າເຂົາເຈົ້າກໍບໍ່ຢາກເຊົ່າລົດໃຫຍ່ ກໍຄືຢາກເຊົ່າລົດມໍໄຊທີ່ຈະເດີນທາງຈາກຕົວເມືອງຫຼວງພະບາງໄປທີ່ຕາດກວາງຊີ ໄລຍະທາງມັນກໍບໍ່ໄດ້ໄກຫຼາຍເນາະ. ສະນັ້ນເຂົາເຈົ້າກໍຂີ່ລົດຈັກ ແຕ່ວ່າດ້ວຍເສັ້ນທາງທີ່ມັນເປ່ເພ ກໍເຮັດໃຫ້ເກີດອຸບັດຕິເຫດເລື້ອຍໆເນາະ. ຊ່ວງໜຶ່ງກໍມີນັກທ່ອງທ່ຽວຈາກປະເທດໄທທີ່ວ່າເກີດອຸບັດຕິເຫດຢູ່ຫຼວງພະບາງ ແລ້ວກໍກາຍເປັນຂ່າວເນາະ ເພາະວ່າຜູ້ກ່ຽວເຈັບໜັກ ແລ້ວກະໂຮງໝໍໃນຫຼວງພະບາງບໍ່ສາມາດທີ່ຈະຮອງຮັບໄດ້ ກໍເລີຍວ່າສົ່ງໂຕກັບໄປປິ່ນປົວໃນປະເທດໄທ ຈຶ່ງກາຍເປັນຂ່າວ ເພາະວ່າຜູ້ກ່ຽວໄດ້ເປັນຢູທູບເບີເນາະ ຢູທູບເບີຄ່ອນຂ້າງທີ່ຈະມີຊື່ສຽງ ສະນັ້ນຈຶ່ງກາຍເປັນຂ່າວໂດ່ງດັງຕອນນັ້ນເນາະ. ທີ່ຈິງກະຊິວ່າຈັ່ງໃດເນາະ ທີ່ຈິງເສັ້ນທາງດັ່ງກ່າວມັນກໍຄວນໄດ້ຮັບການປັບປຸງໃຫ້ດີຂຶ້ນ ເພາະວ່າເສັ້ນທາງດັ່ງກ່າວມັນມີຄວາມສຳຄັນກັບການທ່ອງທ່ຽວຂອງເມືອງຫຼວງພະບາງເອງເນາະ ເພາະວ່າມັນເດີນທາງຈາກເສັ້ນທາງຕົວເມືອງໄປທີ່ຕາດກວາງຊີເນາະ. ຕາດກວາງຊີນີ້ ຜູ້ໃດໄປທ່ຽວຫຼວງພະບາງບໍ່ໄປຕາດກວາງຊີນີ້ ສ່ຳກັບວ່າໄປບໍ່ຮອດຫຼວງພະບາງ. ສະນັ້ນເນາະ ຖືວ່າເປັນແຫຼ່ງທ່ອງທ່ຽວທີ່ສຳຄັນ ບໍ່ສະເພາະແຕ່ເມືອງຫຼວງພະບາງ ຖືວ່າເປັນແຫຼ່ງທ່ອງທ່ຽວສຳຄັນຂອງ ສປປ ລາວ ເລີຍກໍວ່າໄດ້ເນາະ. ຄືຕາດກວາງຊີນີ້ເປັນແຫຼ່ງທ່ອງທ່ຽວທີ່ສ້າງເມັດເງິນມະຫາສານໃນແຕ່ລະປີເນາະ. ຄືຄົນທີ່ຢາກໄປຫຼວງພະບາງ ບາງທີເຂົາບໍ່ໄດ້ຢາກໄປເບິ່ງຫຼວງພະບາງດອກ ແຕ່ວ່າເຂົາເຈົ້າຢາກໄປເບິ່ງຕາດກວາງຊີ ເພາະວ່າລະດູຝົນມານີ້ເນາະ ຕາດກວາງຊີຈະເປັນຕາດທີ່ສວຍງາມຫຼາຍ ແລະທີ່ສຳຄັນກໍຄືເປັນຂຸມຊັບສຳລັບຫຼວງພະບາງເນາະ ກໍຄືມັນມີນ້ຳໄຫຼຕະຫຼອດປີ ແລະກະເປັນນ້ຳທີ່ໄຫຼມາຈາກເທິງພູເນາະ ແລ້ວກະໄຫຼລົງມາເລື້ອຍໆ ເຊິ່ງວ່າຫຼາຍຄົນກໍຢາກໄປຖ່າຍຮູບ ຫຼາຍຄົນກໍຢາກຈະໄປຫຼິ້ນນ້ຳ ຢາກຈະໄປສຳຜັດ ຢາກຈະໄປໄດ້ບັນຍາກາດເນາະ ກໍຖືວ່າເປັນແຫຼ່ງທ່ອງທ່ຽວທີ່ສຳຄັນເນາະ. ການອຳນວຍຄວາມສະດວກເນາະ ກໍເປັນອີກໜຶ່ງຢ່າງທີ່ສ້າງຄວາມປະທັບໃຈໃຫ້ກັບນັກທ່ອງທ່ຽວ. ຖ້າເຂົ້າມາແລ້ວເດີນທາງສະດວກສະບາຍ ບໍ່ມີບັນຫາຫຍັງ ກໍເຮັດໃຫ້ເຂົາເຈົ້າປະທັບໃຈ ແລ້ວກໍຢາກຈະກັບມາໃໝ່. ແຕ່ຖ້າວ່າມີຄວາມສ່ຽງເນາະ ມາແລ້ວຖະໜົນຫົນທາງເປ່ເພ ເດີນທາງບໍ່ສະດວກ ອັນນີ້ກໍເຮັດໃຫ້ເຂົາເຈົ້າບໍ່ປະທັບໃຈ ແລ້ວກໍອາດຈະບໍ່ຢາກມາທ່ຽວອີກເນາະ ບໍ່ຢາກມາທ່ຽວອີກ. ລວມທັງການໃຫ້ຂ່າວບໍ່ດີ ຫຼືວ່າການໃຫ້ຂ່າວດ້ານລົບທີ່ໄປບອກຕໍ່ກັນໃນປະເທດຂອງເຂົາເຈົ້າເນາະ. ຄືຟີດແບັກຈາກນັກທ່ອງທ່ຽວສ່ວນໃຫຍ່ເນາະ ເວລາເຂົາຈະໃຫ້ຟີດແບັກນີ້ ເຂົາກໍບໍ່ໃຫ້ຕົງໆດອກ. ສົມມຸດວ່າໄປທ່ຽວໃນຕາດກວາງຊີແລ້ວມັນບໍ່ປະທັບໃຈ ເຂົາກໍບໍ່ໄດ້ຟີດແບັກຕອນນັ້ນດອກ. ກໍຄືເຂົາຈະມາໃຫ້ຟີດແບັກຫຼັງຈາກທີ່ວ່າເຂົາເຈົ້າກັບໄປຮອດປະເທດເຂົາເຈົ້າແລ້ວ. ສ່ວນໃຫຍ່ກໍຈະໃຫ້ຟີດແບັກມາທາງພວກຢູທູບເບີ ອິນຟລູເອນເຊີ ຕິກຕັອກເກີ ແລະກໍຄອນເທັນຄຣີເອເຕີຕ່າງໆ ທີ່ເຮົາເຮັດຢູ່ຕາມສື່ ແລະຂ້າພະເຈົ້າເອງກໍເປັນຄົນໜຶ່ງທີ່ໄດ້ຮັບຟີດແບັກຈາກນັກທ່ອງທ່ຽວຄ່ອນຂ້າງທີ່ຈະຫຼາຍ ໂດຍສະເພາະເລື່ອງຂອງການຄອມເພລນ ຄວາມບໍ່ພໍໃຈຕ່າງໆ ໃນການເດີນທາງເຂົ້າມາທ່ອງທ່ຽວໃນ ສປປ ລາວເຮົາ. ເຊິ່ງສ່ວນໜຶ່ງເນາະ ເຂົາເຈົ້າກໍໄປຄອມເມັນໃນຄອມເມັນຂອງເຮົາໃນຄລິບ ຫຼືວ່າໃນຜົນງານຂອງເຮົາ ຫຼືສ່ວນໜຶ່ງເຂົາເຈົ້າກໍແຊັດມາທາງຂໍ້ຄວາມສ່ວນຕົວ ໃນການຄອມເພລນໃນເລື່ອງຂອງການມາທ່ອງທ່ຽວ ແລະສ່ວນໜຶ່ງກໍແຊັດມາຍ້ອງມາຍໍ ແບບນີ້ກໍມີຫຼາຍຄືກັນ. ກໍຄືມັນແລ້ວແຕ່ວ່າແຕ່ລະຄົນເຂົ້າມາແລ້ວຫຍັງແດ່ເນາະ. ຄືສິ່ງທີ່ເຂົາເຈົ້າຄອມເພລນຫຼາຍທີ່ສຸດ ເຮົາຈະຈັດມາສາມອັນດັບ. ຕົວທີໜຶ່ງເນາະ ສິ່ງທີ່ເຂົາຄອມເພລນຫຼາຍທີ່ສຸດຄືຖະໜົນຫົນທາງຢູ່ໃນ ສປປ ລາວ ມັນບໍ່ດີເນາະ ແລະສອງມາກໍຄືການປະຕິບັດງານຂອງເຈົ້າໜ້າທີ່ເນາະ ກໍຄືສິ່ງທີ່ເຂົາຄອມເພລນ. ແຕ່ວ່າເຮົາກໍບໍ່ໄດ້ລົງເລິກວ່າມີບັນຫາຫຍັງແດ່ເນາະ ແຕ່ວ່າສອງອັນນີ້ເປັນສິ່ງທີ່ເຂົາຄອມເພລນມາຫຼາຍທີ່ສຸດ. ແລະຕົວທີສາມກໍຄືການບໍລິການການຂົນສົ່ງທີ່ພັກ ແລະການບໍລິການເນາະ. ຄືການຂົນສົ່ງ ຄືບາງທີນີ້ ພວກຕຸກໆ ຫຼືວ່າລົດຕູ້ຫຍັງຕ່າງໆ ອາດຈະຊາດເກີນເນາະ. ທີ່ວ່າເຮົາພົບຫຼາຍກໍຄືຊາດເກີນ ແລ້ວກໍໄປສົ່ງບໍ່ຖືກບ່ອນແດ່ ແລ້ວກໍເລື່ອງທີ່ພັກກໍຄືຈອງແລ້ວບໍ່ໄດ້ເນາະ ຄືເຂົາຈອງມາລ່ວງໜ້າດົນແລ້ວ ແຕ່ພໍມາແທ້ທີ່ພັກເຕັມແບບນີ້ນະ ກໍມີຄືກັນ ຫຼືບໍ່ກໍເລື່ອງຂອງການບໍລິການຕ່າງໆເນາະ ກໍເປັນສິ່ງໜຶ່ງທີ່ວ່າເຂົາເຈົ້າຄອມເພລນມາຄ່ອນຂ້າງທີ່ຈະຫຼາຍເນາະ. ແລະ ບັດນີ້ມາເບິ່ງສິ່ງທີ່ເຂົາຍ້ອງຍໍໃນການມາທ່ອງທ່ຽວໃນ ສປປ ລາວ ຂອງເຮົາ. ຕົວທີໜຶ່ງກໍຄືຄົນລາວອັດທະຍາໄສດີ ຍິ້ມແຍ້ມ ແລະກະເຂົ້າເຖິງໄດ້ງ່າຍເນາະ. ຄືຄົນບ້ານເຮົາ ຖ້ານັກທ່ອງທ່ຽວທັກເຮົານີ້ ເຮົາກໍຈະໂອ້ລົມສະບາຍ, ແຕ່ຊິໃຫ້ຄົນລາວໄປທັກກ່ອນນີ້ຍາກໆໜ້ອຍໜຶ່ງ ເພາະວ່າຄົນລາວເປັນຄົນຂີ້ອາຍ ແລະກະບໍ່ຄ່ອຍກ້າກັບການເຂົ້າໄປທັກນັກທ່ອງທ່ຽວກ່ອນ. ແຕ່ຖ້ານັກທ່ອງທ່ຽວຍິ້ມໃສ່ ຄົນລາວຍິ້ມໃສ່ຕອບຢ່າງແນ່ນອນເນາະ, ກໍຄືອັດທະຍາໄສດີ ເຂົ້າເຖິງງ່າຍ. ແລະ ຕົວທີສອງເນາະ ກໍຄືແຫຼ່ງທ່ອງທ່ຽວທຳມະຊາດ ແລະກະວັດທະນະທຳຂອງລາວ ມັນຍັງເປັນຂອງເດີມໆເນາະ, ບໍ່ໄດ້ມີການປັບແຕ່ງຫຍັງຫຼາຍເນາະ, ກໍຄືເດີມໆ. ແຫຼ່ງທ່ອງທ່ຽວທຳມະຊາດກະເປັນເດີມໆ ບໍ່ໄດ້ມີການປຸງແຕ່ງຫຍັງຫຼາຍເນາະ, ກໍຄືສະເໜ່ຂອງການທ່ອງທ່ຽວແບບທຳມະຊາດ ແລະກະວັດທະນະທຳດັ້ງເດີມຂອງລາວເນາະ. ແລະ ຕົວທີສາມກໍຄືອາຫານລາວມີຄວາມເປັນເອກະລັກ ຫຼືວ່າຢູນິກສະເພາະໂຕເນາະ, ກໍຄືອາຫານແບບລາວໆ ເຖິງແມ່ນວ່າຕ່າງຊາດອາດຈະກິນຍາກ ແຕ່ວ່າຄວາມມີສະເໜ່ຂອງອາຫານລາວກໍຄືມັນບໍ່ໃກ້ຄຽງກັບປະເທດອື່ນເນາະ, ຢ່າງໃກ້ຄຽງທີ່ສຸດກໍຄືນີ້ແຫຼະ ພາກອີສານຂອງໄທເທົ່ານັ້ນເນາະ ສຳລັບອາຫານຂອງລາວເຮົາເນາະ. ຕອນນີ້ເນາະ ໃກ້ປີໃໝ່ລາວແລ້ວເນາະ, ສຳລັບທ່ານໃດທີ່ວ່າກຳລັງຢາກຈະເດີນທາງໄປທ່ອງທ່ຽວເນາະ, ເຮົາຢາກເຊີນຊວນມາທ່ອງທ່ຽວໃນ ສປປ ລາວ ຂອງເຮົາ ກໍຄືມາຫຼິ້ນບຸນຫົດນ້ຳ ຫຼືວ່າບຸນປີໃໝ່ລາວເນາະ, ເພາະວ່າເດືອນໜ້າເນາະ ເດືອນໜ້າກໍແມ່ນແຫຼະ ກໍພ້ອມກັບສົງການຂອງໄທ ກໍຄືຫຼິ້ນລັກສະນະດຽວກັນຫັ້ນແຫຼະ, ແຕ່ວ່າຢູ່ລາວຈະເອີ້ນວ່າປີໃໝ່ລາວເນາະ, ກໍຄືມາຫຼິ້ນບຸນຫົດນ້ຳຢູ່ຫຼວງພະບາງກໍໄດ້ ຢູ່ວຽງຈັນກໍໄດ້ ມາສົງພະສະບັບວັດທະນະທຳແບບລາວເນາະ, ກະຢ່າລືມເຂົ້າມາເນາະ. ທ່ານໃດທີ່ວ່າຈະເດີນທາງມາຊ່ວງປີໃໝ່ລາວ ກໍຢ່າລືມແພລນເລື່ອງຂອງທີ່ພັກລ່ວງໜ້າເນາະ, ເພາະວ່າທີ່ພັກກໍຈະຫາຍາກໜ້ອຍໜຶ່ງ ຖ້າຫາກວ່າທ່ານເດີນທາງເຂົ້າມາໂດຍທີ່ວ່າບໍ່ມີການຈອງລ່ວງໜ້າ ອາດຈະເຕັມເນາະ. ຍິນຂ່າວມາວ່າເມືອງຫຼວງພະບາງປີນີ້ຈະຈັດຍິ່ງໃຫຍ່ກວ່າເດີມເນາະ, ກໍຄືແຕ່ລະປີນັກທ່ອງທ່ຽວກໍຄ່ອນຂ້າງທີ່ຈະແອອັດຫຼາຍສົມຄວນ, ບາງປີກໍຈະບໍ່ມີທີ່ພັກໃຫ້ກັບນັກທ່ອງທ່ຽວ, ບາງຄົນຈົນແທບຈະໄດ້ນອນວັດ ເນື່ອງຈາກວ່ານັກທ່ອງທ່ຽວມັນຫຼາຍ ຫ້ອງພັກມັນເຕັມເນາະ, ກໍເລີຍວ່າເຮັດໃຫ້ຫຼາຍຄົນນີ້ບໍ່ມີທີ່ພັກ. ປີນີ້ທ່ານໃດທີ່ວ່າຈະເດີນທາງມາທີ່ຫຼວງພະບາງ ກໍຢ່າລືມແພລນລ່ວງໜ້າໃນການທີ່ຈະຈອງຫ້ອງພັກໄວ້ເນາະ, ກໍຄືເອົາໃຫ້ມັນໝັ້ນໃຈ 100% ວ່າມາແລ້ວມີຫ້ອງພັກແທ້ໆເນາະ, ເພາະວ່າປີກາຍນີ້ຫຼາຍຄົນຈອງແລ້ວເນາະ, ກໍຄືຈ່າຍເງິນມັດຈຳໄປແລ້ວ ແຕ່ມາແລ້ວຫ້ອງເຕັມເນາະ, ກໍຄືມັນມີຄົນທີ່ປະເມີນໃຫ້ສູງກວ່າເນາະ, ມີການປ່ຽນລາຄາ ມີການປ່ຽນຜູ້ຈອງເນາະ. ສະນັ້ນຢ່າລືມເຮັດໃຫ້ມັນແນ່ນອນ ກໍຄື make sure 100% ເນາະ. ທ່ານໃດທີ່ວ່າມັກເບຍລາວເນາະ ຢ່າລືມມາຕຳຈອກກັບຄົນລາວໃນຊ່ວງປີໃໝ່ເນາະ, ກໍຄືທ່ານສາມາດທີ່ຈະຍ່າງໄປຕຳຈອກຢູ່ໃສກໍໄດ້ເນາະ, ກໍຄືເຫັນຄົນລາວກິນເບຍຢູ່ໃສ ສາມາດທີ່ຈະຍ່າງເຂົ້າໄປຕຳຈອກໄດ້ເລີຍເນາະ, ເພາະວ່າຄົນລາວເຮົານີ້ເປັນກັນເອງເນາະ, ກໍຄືຄົນລາວເຮົາກໍມັກມ່ວນ. ສຳລັບທ່ານໃດທີ່ວ່າມັກດື່ມເຫຼົ້າດື່ມເບຍເນາະ ເຂົ້າມາຊ່ວງປີໃໝ່ລາວນີ້ຈະມ່ວນຫຼາຍ ເພາະວ່າຄົນລາວຈະກິນເຫຼົ້າກິນເບຍຫຼາຍຊ່ວງນີ້ເນາະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການໃຊ້ຊີວິດ ໃນການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງ ອັນນີ້ອາຫານດິບນີ້ຖືວ່າເປັນອາຫານປົກກະຕິຂອງຄົນລາວເຮົາ ໃນຊີວິດປະຈຳວັນເຮົາກໍກິນ. ຍາມກິນເຫຼົ້າກິນເບຍ ເຮົາກໍຈະມີຂອງແກ້ມເປັນອາຫານດິບ ບໍ່ວ່າຈະເປັນຊອຍຈຸ ຫຼືວ່າເລືອດແປ້ງກໍດີເນາະ. ອັນນີ້ເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະພະຍາດໃບໄມ້ໃນຕັບ ແລະ ກໍພຶດຕິກຳສ່ຽງເລື່ອງຂອງການດື່ມເຫຼົ້າດື່ມເບຍ. ນີ້ກໍໃກ້ປີໃໝ່ລາວ ຄົນລາວຈະດື່ມເບຍຫຼາຍ, ສະນັ້ນຢ່າລືມປົກປ້ອງຕັບຂອງທ່ານໄວ້ກ່ອນເນາະ ດ້ວຍຜະລິດຕະພັນ ດີພລັສ ຂອງເຮົາ. ຕົວນີ້ຈະຊ່ວຍເຮັດໃຫ້ຕັບຂອງທ່ານຮັບມືກັບແອລກໍຮໍໄດ້ດີເນາະ. ແລະ ກໍຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະ ກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. Subscribe for more video.